າໜັກອີ່ຫຼີເນາະ. ສີ່ຄົນກໍໄດ້ໃຊ່ໄໝ? ຫຼາຍຮ້ອຍກິໂລໄດ້ເນາະ. ຕູ້ໜ້າ 15 ໜ້າ 15 ເພິ່ນ ບໍ່ໄດ້ເນາະ. ກໍ່ເອງໝົດ. ກໍ່ນີ້ຍັງໄດ້ຢູ່ບໍ່ພໍ່? ກໍ່ກໍໄດ້. ຕອນນີ້ກໍຍັງໄດ້ບໍ່? ໄດ້ ກໍ່ ໄດ້ຢູ່. ສ່ຳກັບອັນ ໜ້າສ່ຳກັບພໍ່ຕູ້ທີ່ວ່າ ໄປ ໂຕໄປເຮັດເຮືອນພໍ່ຊ່າງ. ແມ່ນໆ ແມ່ນ ແຕ່ສ່ຳກັນນັ້ນ ແຕ່ວ່າລາວເຖົ້າກວ່າ ແຕ່ວ່າຜູ້ນັ້ນກໍ ເທຄານເຮັດເອງ 70 80 ແລ້ວເນາະ. ໂອ້ ຜູ້ນັ້ນກໍ ແຂງແຮງ. ເອີ ຍັງແຂງແຮງ. ອັນນີ້ຄືຄານເຮືອນຄານຫຍັງນີ້ເຮັດເອງໝົດນີ້ ໂດຍ ຄານຕູ້ເພິ່ນ ເຮັດເອງ. ກໍ່ນີ້ໄດ້ຢູ່ເນາະພໍ່ເນາະ. ໂຕຕັ້ງເສົາອີ່ຫຍັງນີ້ມັນໜັກເດ້. ໂອເຄ ສະບາຍດີເດີພໍ່ນ້ອງເດີ. ສະບາຍດີເດີ. ພໍດີລົດສົ່ງເສົາເພິ່ນຫາກໍມາສົ່ງແລ້ວ. ຕອນນີ້ກຳລັງຊິເອົາລົງ ກຳລັງຊິກຽມເອົາເສົາລົງ. ໂອ້ ຕີນຮົ່ວໄອ້ນີ້ ອ້າຍ ຕີນຮົ່ວ ມັນແວບ ປານນີ້ເລີຍບໍ່? ໜັກ ໜັກ. ອໍ ຕີນລົດລາວ ອ້າວ ຕີນລົດ ເນາະ ລຶກອັນນີ້ ມັນບໍ່ຮົ່ວເລີຍບໍ່? ບໍ່. ໂອ້ ຫາມລົງເລີຍເນາະ. ບໍ່ຢ້ານຕິນີ້ເນາະ. ບໍ່ຢາກໃສ່ເຄນເລີຍ ແຕ່ມັນແຕກເດ້. ອັນໃດ? ຕີນລົດຮະ ບໍ່ກ້າຢູ່ໃກ້ແລ້ວຂ້ອຍ. ໂດຍ ເກົ້າຕົ້ນ ພໍ່ແມ່ພີ່ນ້ອງ ເກົ້າຕົ້ນ. ສະບາຍດີ. ນັ້ນນະ ສົ່ງກັນເລີຍ. ເກົ້າຕົ້ນ. ຊິບໍ່ຫັກບໍ່? ບໍ່ຫັກບໍ່ເດັດ. ບໍ່ຕ້ອງເອົາລົງດິນເນາະ ຫຼືວ່າຮອງໃຫ້ມັນສ່ຳກັນນັ້ນແຫຼະ. ໄດ້ ໄດ້ ໄດ້. ໂອ້ ເປັນຕາໜັກອີ່ຫຼີເນາະ. ສີ່ຄົນກໍໄດ້ໃຊ່ໄໝ? ຫຼາຍຮ້ອຍກິໂລໄດ້ເນາະ. ຕູ້ໜ້າ 15 ໜ້າ 15. ສ່ຳເສົາເຮືອນເລີຍແລ້ວເນາະພໍ່ເນາະ. ເສົາເຮືອນຍັງໜ້າ 12 ຢູ່ແລ້ວ. ໂອເຄແລ້ວ ໄດ້ແລ້ວ ໄດ້ແລ້ວ ມັນຈຶ່ງງາມເລີຍນະ. ນີ້ເປັນເຮືອນຫໍໃຫ້ບ່າວໝີ່ເລີຍ. ແມ່ນບໍ່? ເອົາເຮືອນຫໍໜຶ່ງເລີຍ. ໂອ້ ເກັ່ງເນາະ ຍໍລົງເລີຍເວີຍ. ເປັນເຮົາກໍເລີຍຕູດຫາຫົກເຫາະ. ຄືເຂົາເຈົ້າເຄີຍເຮັດເດ້. ປູນທັງແທ່ງ ໂອ້ ບໍ່ແຮງນະ ຂະໜາດຍໍສອບດຽວຍັງພໍແຮງ. ຍໍຂຶ້ນຍໍກັນບໍ່? ເກົ້າຕົ້ນ. ໃຫ້ເອົາເຂົ້າໃນນີ້ແຫຼະ. ຂ້າງໃນເລີຍ. ເອີ ໃຫ້ເອົາເຂົ້າມາໃສ່ຕົວທີ່ ມັນລາມອງບັນລົດເຂົ້າລົດອອກມາມັນຍາກ. ເອົາປຸງມາກ່ອນ ເອົາເລີຍບໍ່? ຫຼາຍຮ້ອຍໂລເດ້ ເສົານີ້ເນາະ ໜັກເນາະ ເປັນຕັນເດ້. ໄມ້ກະດອກເບິດເລີຍ. ໄດ້ຢູ່. ມາໄດ້ສຸດແລ້ວເນາະ. ເອີ ໂອ້ຍ ລົງນຳຕີນຫັ້ນນະ ຄືນນະ ພິລຶກຢ່າງໂລດ. ມາແລ້ວພີ່ນ້ອງ ໃຊ້ລອງດູບໍ່ ບໍ່ໃຊ້. ອຸປະກອນຈຳເປັນ ລອງເບິ່ງດູ. ເອົາດູ ເອົາດູ ໄດ້ບໍ່? ເອົາດູ. ໂອ້ ເບິດເທົ່ານັ້ນ. ຢູ່ດູ ຢູ່ໄປດູຊະ. ບໍ່ຕີງເລີຍ. ໂອ້ ມັນບໍ່ງ່າຍເດ້. ໜັກ ໜັກ. ລາວໂຍເລື່ອງລາວຕູ້ຄືໄດ້ຊະເນາະ. ເຄີຍເຮັດເດ້. ລະວັງເດີ. ຮຶບ ຮຽບຮ້ອຍ ແປັບດຽວ. ໜາ 15 ຕິ. ໂດຍ ເອົາເສົາເຮືອນເລີຍ. ເສົາເຮືອນເລີຍ. ເຮົາກໍເຮັດເຮືອນເລີຍເນາະ. ເຮັດເຮືອນຫຼັງໜຶ່ງເລີຍຊະ ເວົ້າງ່າຍໆ. ແຕ່ວ່າເຮັດອອກມາຈຶ່ງກວມເບິດປີເລີຍ. ໂອ້ຍ ອັນນີ້ກໍສ່ຳເຮືອນນ້ອງນ້ອຍແລ້ວ ອັນຮ້ານນີ້ນະ. ໂດຍ ມັນບໍ່ໄດ້ນ້ອຍເດ້ຮ້ານນີ້ນະ. ບໍ່ ຄັນ ເຈົ້າມັນນ້ອຍບໍ່? ຄືເຫັນນີ້ຢ້ານມັນອອກມາພີ້ ໜ້ອຍໜຶ່ງ. ແມ່ນ ຫຍັບອອກມາຮອດພີ້. ອອກມາພີ້ ເອົາງ່າຍໆ ກໍເກາະອອກມາເຮັດເປັນຫ້ອງນອນນະ. ໂອ້ຍ ມັນຍັງມີດິນເຫຼືອຢູ່ເດ້ ໜ້ອຍໜຶ່ງເນາະ. ຮ້ານນີ້ກໍໃຫຍ່ເດ້ ຮ້ານນີ້ນະ. ຜູ້ນີ້ບັງເບິດເລີຍແຖວນີ້. ແມ່ນບໍ່? ເອົ້າ ບັງເບິດເລີຍ ເພາະວ່າມັນເສົາໜາ 15 ມັນສູງກວ່າ 4 ແມັດ ນີ້ເທົ່າໃດກວ່າ ພໍ່ເຖົ້າລາວວ່າ. ໜາ 12 ໜາ 12 ສູງ 3 ແມັດ 50. ຕີນກັນ 3 ເຊັນ. ໂຕນີ້ຊິໃຫຍ່ກວ່າ. ໂອ້ ບໍ່ ໂຕໜາມັນຫັ້ນນະ. ອັນນີ້ 12 ອັນນັ້ນ 15. ເຮືອນຫໍນາງໂບ. ເສົານີ້ມາແລ້ວ. ເກົ້າເສົານີ້ຕົວະ. ເກົ້າເສົາ. ເກົ້າເສົາ. ໄດ້ເດີ. ໂດຍ ຂອບໃຈໄດ້ເດີ. ໂດຍ ໂດຍ. ໃຫ້ເພິ່ນ ໂອ້ ພິລຶກ. ມັກບໍ່ເຕີຍ? ໄວລຸ້ນ ໄວລຸ້ນ. ເອົາພີ່ຢາກໄປນຳ. ເຄີຍໄປເນາະຂ້ອຍ ບໍ່ຮູ້ວ່າເຊີຍເນາະ ຢາງລົດເຈົ້າ. ແບດຊື່ໆ. ໂອ້ ຫຼໍ່ອີ່ຫຼີ. ຂ້ອຍຫາຢ້ານເຕະໃສ່. ນັບເບິ່ງດູນະ ຄົບຢູ່ບໍ່? ສ່ຳເສົາເຮືອນເລີຍແຫຼະ ສ່ຳກັບເສົານາງນ້ອຍເລີຍເນາະ. ເສົາເຮືອນນາງນ້ອຍກໍປະມານນີ້ແຫຼະ. ເສົາເຮືອນອາຍເລີຍນະ. 13 ໂດຍ. ເພາະວ່າກໍບໍ່ຮູ້ປານໃດວ່າ ຄືວ່າມັນນັ້ນ ເສົາຮ້ານເສົາເຮືອນມັນຄືກັນເນາະ. ແມ່ນແຫຼະ. ເສົາເຮືອນເຮົາ 12. ຢ່ານັ້ນເພາະແຮງໃຫຍ່ມັນແຮງແໜ້ນໜາແຫຼະ. ວ່າປົກກະຕິເຮັດແຕ່ເຮືອນເນາະ ບໍ່ເຄີຍເຮັດຮ້ານເທື່ອ. ໂດຍ. ບໍ່ເຄີຍມີຮ້ານເດ້ຊັ້ນນະ. ມີແຕ່ເຮັດເຮືອນເນາະ. ກໍເຮົາໄປຊື້ກໍປະມານນີ້ແຫຼະ ເສົາຫັ້ນນະ. ທີແລກດີແຕ່ບໍ່ເອົາ 4 ແມັດ 50. ໂດຍ. ສັ້ນແລ້ວພໍແຮງແລ້ວເນາະ. ສັ້ນແລ້ວ ພໍດີ ພໍດີງາມນີ້ ພໍດີງາມແລ້ວ. ຢ້ານສ້າງຂຸດລົງຈົນຮອດບາດານເລີຍ. ເສົາ 4 ແມັດ. ຍັງລົດຢູ່ເນາະ. ໂອ້ ທີ່ໄດ້ມັນໄດ້ຂຸດ ບ້ານນີ້ມີແຕ່ລົດທໍ່ດັງໆ. ໄດ້ຂຸດລົງແມັດໜຶ່ງ ຝັງແມັດໜຶ່ງ ເທກັນເປື້ອນແລ້ວມັນຈັ່ງເສົາຢອງ. ບໍ່ ພໍ່ ຄັນຢູ່ແຖວນີ້ ເພິ່ນຕັ້ງເສົານີ້ ເພິ່ນເອົານຳເທົ່າໃດສ້າງ? ເອົາແພງບໍ່? ຍັງບໍ່ຮູ້ເດີ ເພາະວ່າເຮືອນເຮົານີ້ມີແຕ່ ເຮັດເອງ ແຮງງານເຮັດເອງ. ຄືພໍ່ກໍບໍ່ ພໍ່ເຖົ້າຍັງເຮັດເອງໄດ້ບໍ່? ນີ້ເດ້ ເຮືອນຂ້ອຍຢູ່ຫັ້ນ ເຮັດເອງ. ແມ່ນບໍ່? ຫຼັງຄາກໍຕັດເອງ. ບໍ່ໄດ້ຈ້າງ. ເກັ່ງເນາະ. ເອົາ ດຽວນີ້ນີ້ ສົມມຸດວ່າເຮັດເອງນີ້ ເຮັດໄດ້ຢູ່ບໍ່? ອັນເຮັດນະໄດ້ ຕ້ອງມີຜູ້ຊ່ວຍ. ແບບບອກໄດ້ເນາະ. ແຕ່ວ່າບອກໄດ້ວິທີການ ແຕ່ມັນກໍບໍ່ຄືຊ່າງເຮັດເອງຫັ້ນແຫຼະ. ເພາະພໍ່ເຖົ້ານີ້ກໍຄືຊິເຮັດເປັນເບິດ. ໂດຍ ແຕ່ວ່າເພິ່ນ ບໍ່ໄດ້ເນາະ. ກໍ່ເອງໝົດ. ກໍ່ນີ້ຍັງໄດ້ຢູ່ບໍ່ພໍ່? ກໍ່ກໍໄດ້. ຕອນນີ້ກໍຍັງໄດ້ບໍ່? ໄດ້ ກໍ່ ໄດ້ຢູ່. ສ່ຳກັບອັນ ໜ້າສ່ຳກັບພໍ່ຕູ້ ທີ່ວ່າ ໄປ ໂຕໄປເຮັດເຮືອນພໍ່ຊ່າງ. ແມ່ນໆ ແມ່ນ ແຕ່ສ່ຳກັນນັ້ນແຫຼະ. ແຕ່ວ່າລາວເຖົ້າກວ່າ ແຕ່ວ່າຜູ້ນັ້ນ ກໍເທຄານເຮັດເອງໝົດ 70 80 ແລ້ວເນາະ. ໂອ້ ຜູ້ນັ້ນກໍ ແຂງແຮງ. ເອີ ຍັງແຂງແຮງ. ອັນນີ້ຄືຄານເຮືອນຄານຫຍັງນີ້ເຮັດເອງໝົດນີ້. ໂດຍ ຄານຕູ້ເພິ່ນ ເຮັດເອງ. ກໍ່ນີ້ໄດ້ຢູ່ເນາະພໍ່ເນາະ. ໂຕຕັ້ງເສົາຫຍັງນີ້ມັນໜັກເດ້. ບໍ່ໄດ້ແລ້ວ. ໂອ້ ບໍ່ໄດ້ແລ້ວ. ໂຕນີ້ມັນ ຕໍ່ໃຫ້ເປັນຊ່າງກໍເພິ່ນກໍຕ້ອງໄດ້ລະວານຢູ່ແລ້ວ. ແມ່ນແຫຼະ. ຕ້ອງໄດ້ຫາຄົນມາຊ່ອຍຢູ່ແລ້ວ. ນອກຈາກວ່າເຮົາຊື້ເສົາແລ້ວລົດເພິ່ນມາຕັ້ງໃຫ້. ໂດຍ. ໂດຍ. ແຕ່ອັນຕັ້ງເສົານີ້ແມ່ນວ່າມັນໄດ້ວານເຂົາເຈົ້າ ຫາເຂົາເຈົ້າມາຕັ້ງ. ຕ້ອງໄດ້ເອີ້ນໄທບ້ານຢູ່ແລ້ວ ຂະໜາດເສົາຫ້ອງຂ້ອຍຍັງຕ້ອງໄດ້ເອີ້ນໄທບ້ານມາຊ່ອຍ. ແມ່ນ ມັນກະນັ້ນຢູ່ດອກ ຄັນຮອດມື້ນັ້ນບໍ່ຍາກດອກເນາະ. ເພາະວ່າຄົນບ້ານນີ້ກະ ຄັນເພິ່ນບໍ່ມີນ້ຳໃຈກະເຮົາຊິຍອມຜູ້ດຽວກະໄດ້. ຄືເກັ່ງເດ້. ເອົາແມ່ ເອົາແມ່. ໄດ້ ຂໍແຄ່ເຮົາມີອັນໃບອັນນັ້ນ ໃບເທົ່າ. ໂດຍ. ໃບໄດ້ບໍ່? ເອົາ ເອົາແມ່ ເອົາແມ່ ເອົາແມ່. ມີໃບເທົ່າ ຂ້ອຍໂທກິ່ງດຽວ. ໃບເທົ່າ. ອໍ ຍໍຄົນດຽວເນາະ. ບໍ່ ບີກໍມີໃບເທົ່າໆ ກໍແມ່ນຜູ້ດຽວໄປຈັກແລ້ວເນາະ. ບໍ່ມີ ຂ້ອຍບໍ່ມີ. ບໍ່ມີວ່າ ເວົ້າບໍ່ໄດ້ເດີ. ເອົາ ໃສ່ນັບເບິ່ງດູນາງໂບ. ຄົບແລ້ວ. ຄົບແລ້ວບໍ່? ໃສ່ນັບໃໝ່ໃຫ້ເບິ່ງດູ. ມາຮອດເຮືອນຮອດຊານແລ້ວ. ສອງ ສີ່ ຫົກ ແປດ ເກົ້າ. ເກົ້າຕົ້ນ. ໃຫຍ່ດີເນາະ. ໃຫຍ່. ເຮົາເບິ່ງຢູ່ພຸ້ນຄືວ່າ ຄືວ່າທຳມະດາເນາະ. ຄືວ່າທຳມະດາເດ້ ແບບເຮົາເບິ່ງ ແຕ່ວ່າແບບມັນກະຕ່າງກັນຢູ່ ບັດມາທຽບໃສ່ໂຕໜ້າ. ເພາະໂຕນີ້ມັນນ້ອຍເດ້ ແຕ່ມັນ ເສື້ອຫະ ຂີ້ຕົມ ຕັກກະແຕນ. ຕັກກະແຕນຢູ່ ແຕ່ມັນກໍບໍ່ໄດ້ອັນຫຍັງຫຼາຍດອກ ກໍດີແລ້ວ ມັນໃຫຍ່ຫັ້ນນະ ມັນຈຶ່ງແໜ້ນໜາເດ້. ແຂງແຮງ. ເພາະວ່າເພິ່ນຊື້ນ້ອຍ ຍ້ອນວ່າແບບກໍປະຢັດງົບລົງໄປ ແຕ່ມັນກໍບໍ່ຫຼາຍດອກ. ເລກຫຍັງເອີຍ? ຫອຍ. ກໍອີ່ຫຼີບໍ່? ເລກຫຍັງກໍ ອອກແທ້ບໍ່? ອັນອອກກໍຕົກລົງ. ຖືວ່າເກົ້າຕົ້ນ ພໍ່ແມ່ພີ່ນ້ອງ ມາຮຽບຮ້ອຍແລ້ວ. ລ້ຽງຫຍັງບັດນີ້ ໄດ້ເສົາແລ້ວ? ລ້ຽງຫຍັງນ້ອງໂບ? ຍັງບໍ່ຮູ້ ຢາກກິນຫຍັງ? ກິນນ້ຳ. ຖາມບອບບີ້ດູ ຢາກກິນຫຍັງ? ບອບບີ້ຢາກກິນຫຍັງ? ບອບບີ້ແຫຼະເນາະ ເພິ່ນຊື້ໃຫ້. ກິນນ້ຳລ້າໆກໍໄດ້ດອກຂ້ອຍ. ບໍ່ໄດ້ຫວັງສິ່ງຕອບແທນດອກ. ນ້ຳປັ່ນບໍ່? ກິນບໍ່ນ້ຳປັ່ນ? ຢາກ ຢາກຢູ່ ຢາກຢູ່. ເອົາປັ່ນຫຍັງ? ເອົາຫຍັງໃຫ້ກິນ ບໍ່ຍາກດອກ. ປັ່ນເອງນີ້ບໍ່ໄດ້ຊື້ເດ້ລະວະ. ຈະບໍ່ແມ່ນວ່າຊິຊື້ປັ່ນນຳໄມ້ສອກໄມ້ຊອນ ໄດ້ປັ່ນເອງ. ໄດ້ແລ້ວ ໂອ້ຍເນາະ ເປັນຫຍັງ? ຄັກແລ້ວ. ຄັກບໍ່? ໜາເຕີບໜຶ່ງ. ໜາ 15 ເນາະ. ສ່ຳເສົາເຮືອນໂລດແຫຼະ. ຍໍແມ່ບໍ່? ໂອ້ຍ. ຄັນຍໍຂຶ້ນ. ຄັນຍໍຂຶ້ນໄດ້ຫຍັງ? ເຈົ້າຊິຊ່ອຍລາວບໍ່? ຄັນຍໍຂຶ້ນໄດ້ຫຍັງ? ເຈົ້າຊິຊ່ອຍເຮົາບໍ່? ເຮົາຍໍຂຶ້ນ. ຄັນຍໍ ດາກອອກ ດຽວເລີຍ ອາດຊິໄປຂາຍໂຕຢູ່ເກົາຫຼີ. ຕ້ອງໄປໄກແທ້ນະ. ເວົ້າຄືເຂົາຊິຊື້ເພິ່ນນີ້ແຫຼະ. ເວົ້າໄປເລື້ອຍໆ. ເພິ່ນຊື້ເອົາອາໄຫຼ່ບໍ່? ເຂົາຕິດຕໍ່ມາໃຫ້ຂ້ອຍແລ້ວ ນະ. ເທົ່າໃດ? ເຂົາເວົ້າວ່າອັນ 50,000. ເອົາຫຍັງ 50,000? ເອົາໄວ້ 50,000 ດອດ. ອາໄຫຼ່ຕົວໃດ? ຮະ? ອາໄຫຼ່ຕົວໃດ? ເບິດກະໂຕບໍ່? ບໍ່ ຂ້ອຍຢາກໄດ້ແຕ່ເລັບຂ້ອຍຊື່ 50,000 ດອນເດ້ ສະເພາະເລັບ. ຂ້ອຍຂາຍໄປຊື້ລົດມາຂີ່ໄປເລີຍ. ໂອ້ຍ ກໍບໍ່ຢາກ ໄດ້ແຣັບເຕີຄັນໜຶ່ງເລີຍນະ. ເພື່ອເລັບຂ້ອຍຊິຍາວນີ້ບໍ່ໄດ້ງ່າຍເດ້ ມັນໃຊ້ເວລາປະມານ 20 ກວ່າປີເບິ່ງ ຍັງຍາວສ່ຳນີ້. ເປີດຈົກຫັ້ນຈົກນີ້ເນາະ. ເລັບຂ້ອຍ ຂາຍໂລດ ຂາຍໂລດ ແລ້ວໄປເອົາແຣັບເຕີມາຂີ່ໄປ. ບໍ່ຂີ່ກໍຢ່າ ເອົາເວັບຄັນແດງໃຫ້ຂ້ອຍ. ເອົາ ດີໃຈນຳເດີໂບເດີ. ຄວາມຝັນກໍຊິເປັນຈິງແລ້ວບັດນີ້ເນາະ ຊິໄດ້ຮ້ານແລ້ວ. ນອນຫຼັບຢູ່ເນາະມື້ແລງນີ້. ກົນເກາະບໍ່? ນີ້ແຫຼະ ບລັອກບັດນີ້ເນາະ. ໂດຍ. ຂາດບລັອກເນາະ. ເສົາໄດ້ແລ້ວບັດນີ້ພີ່ນ້ອງ ກໍຍັງເປັນບລັອກບັດນີ້. ໂດຍ. ປູນ. ໂອ້ຍ ຍັງຫຼາຍ ຍັງຫຼາຍ ຍັງຫຼາຍຢ່າງຢູ່ເນາະ. ແມ່ນ ເຮົາກໍອັນນັ້ນມັນຕ້ອງ ອອກຊ່ອຍນ້ອງເທົ່າໃດ? ອອກຊ່ອຍນ້ອງເທົ່າໃດ? ຂ້ອຍນະ ບໍ່ມີເງິນມີຄຳຊ່ອຍແຫຼະ ມີແຕ່ເຫື່ອແຮງນີ້ແຫຼະ ໄດ້ຢູ່. ເຫື່ອແຮງນີ້ແຫຼະ ເຫື່ອແຮງເນາະ. ເງິນຄຳກໍບໍ່ມີ. ຄັນເງິນຄຳນະມີແຕ່ຊິຢືມ ຢືມນ້ອງນີ້. ຢືມແດ່ເດີ. ຢືມໄປຫຍັງ? ແຕ່ງເມຍ. ເປົ້າໝາຍດຽວເຈົ້າເນາະ. ໂອ້ ລົດກໍໄດ້ເລີຍເວີຍ ແຕ່ເມຍແຫຼະເນາະ. ໄດ້ເມຍ ໄດ້ເມຍແລ້ວກໍໄດ້ຫຍັງຕໍ່? ຈັກ ຈັກ ເຮືອນໄດ້ຊະບໍ່ຢູ່ບໍ່? ອ້າວ ກໍເອົາຕາມຂັ້ນຕອນເນາະ. ທີລະສະເຕັບເນາະ. ກໍເຮັດເຮືອນກ່ອນບໍ່ ອີກ ບອກແມ່ວ່າອີກ 10 ປີຈັ່ງແຕ່ງ. ເຜື່ອເຮືອນແລ້ວ ບໍ່ແມ່ນເຮົາ 30 ເດ້ ນີ້ກໍສ່ຳຊິຢູ່ແລ້ວ ຊຸມເຈົ້າກໍ ເອົາ ໄດ້ຊິຢູ່ ເຄີຍຫຼ້າ ເດ້ ເຄີຍຫຼ້າໄດ້ຢູ່ໄດ້ ເຄີຍຫຼ້າຢູ່ໄດ້. ເພາະວ່າມັນກໍແນ່ນອນແລ້ວ ມັນຕ້ອງລູກສາວຫຼ້າ ເຈົ້າໄດ້ລ້ຽງແມ່ຢູ່ແລ້ວ. ໂດຍ. ແມ່ນບໍ່? ສາວຫຼ້າ ເຮືອນມູນເດ້ ບໍ່ຢູ່ບໍ່ ແຄມທາງຊ້ຳ. ອະນາຄົດອີກໜ້ອຍເປັນລາຄາເທົ່າໃດນີ້? ທຳເລດີ. ຂາຍ ຂາຍຢ່າງດຽວແຫຼະຂ້ອຍ. ຄະແນນວ່າບໍ່ມີໃຜກັນນັ້ນ ເຈົ້າບໍ່ຢູ່ ບໍ່ຢູ່ກະຊິມາຢູ່. ແມ່ນບໍ່? ຂ້ອຍແຮງບໍ່ມີເງິນໄປເຮັດເຮືອນຊານໃໝ່ ແຮງມັກແລ້ວຢູ່ຟຣີ ຢູ່ຟຣີ ຢູ່ຟຣີ. ຄັກແທ້ນະເນາະ ຢູ່ຟຣີເນາະ. ບໍ່ມີເງິນແລ້ວຂ້ອຍ ໝໆ ຍາມແລ້ງນີ້ ພວກອັນໄຂມັນນີ້ວຶ້ນໆ ແຖວນີ້ນະ ມາຊື້ເຄື່ອງຕະຫຼອດ. ເພາະວ່າເຮົາເຮັດຮ້ານນີ້ກະ ມັນກະ ມັນເຂດເສດຖະກິດຢູ່ແຖວນີ້. ແມ່ນ. ຄືເຂົ້າໄປໃນນີ້ເປັນໝູ່ບ້ານບໍ່? ແມ່ນ ໝູ່ບ້ານ. ກໍຕ້ອງອອກມາຊື້ນີ້ເນາະ ເປັນທາງນີ້ເນາະ. ຍັງບໍ່ເຄີຍເຂົ້າຈັກເທື່ອ. ໄປບໍ່ ໄປບໍ່? ເຈົ້າວ່າມີເຮືອນນັ້ນ ເຈົ້າວ່າມີເຂດເນາະ. ມີຄົນທຸກຍາກ. ລອງໄປເລາະເບິ່ງ. ໄປເນາະ ຈັກໜ້ອຍເນາະ. ຂ້ອຍກໍບໍ່ໄດ້ເລາະດົນຫຼາຍປີເຕີບ. ບໍ່ໄດ້ໄປເຂົ້າໃນບ້ານ. ມັນເປັນໝູ່ບ້ານໃຫຍ່ບໍ່? ບໍ່ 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 ທຳມະດາ. ທຳມະດາ. ຮອດບໍ່ 100 ຫຼັງ? ບໍ່ຮອດຊ້ຳຕິບໍ່? ບໍ່ຮອດ ບໍ່ຮູ້ຊ້ຳ. ຄັນ 100 ກໍ 100 100 ໜ້ອຍໆ ນີ້ແຫຼະ. ມັນເປັນໝູ່ບ້ານນ້ອຍໆ ຖ້າໝູ່ບ້ານໃຫຍ່ກໍພຸ້ນແຫຼະ ບ້ານນ້ອງໃບເຕີຍ. ແມ່ນ. ດຽວອັນນັ້ນມາກ່ອນ ຊິບິນໂດຣນລອງເບິ່ງພີ່ນ້ອງ. ບິນໂດຣນເລາະ. ໄດ້ເດ້ເນາະ ໄດ້ຄືໝູ່ເດ້. ໄດ້ນະ ກໍບິນບໍ່ໄດ້ ຣີໂມດເພ. ຄືວ່າແຫຼະເນາະ ໝູ່ແຫຼະ ອັນເສຍຍັງມີມາຢູ່ ພິລຶກອີ່ຫຼີເອີຍ. ເອົາບໍ່ ຣີໂມດມີສອງອັນພຸ້ນ. ເອີ ເອົາ ເອົາ. ເອົາແຕ່ຣີໂມດໄດ້ແຫຼະ. ເອົາ ຊິມອບໃຫ້ ຄັນຊິເອົາຣີໂມດ. ເອົາ ເອົາ. ບັດມີເງິນແລ້ວກໍຄ່ອຍໂຮມຊື້ໂຕມັນ. ເອົາ ເອົາ. ເອົາເນາະ. ເອົາ. ມັນຊິຫຼິ້ນໄດ້ຢູ່ບໍ່ລະ? ເອີ ເອົາ. ຫຼິ້ນບໍ່ໄດ້ແລ້ວ ບໍ່ມີແຕ່ຣີໂມດ. ເອີ ເອົາມາໂລດ ເອົາມາໂລດ. ຮຽນເດ້ ຮຽນຊ້າຍຂວາ ຊ້າຍຂວາ ລຸ່ມເທິງ ລຸ່ມເທິງ ໄປຮຽນຖ່າຍພາບ. ມີຢູ່ສອງອັນພຸ້ນ ຣີໂມດມັນນະ. ສອງຊິຫຼິ້ນເນາະ. ແມ່ນ. ເປັນໃດເຈ້ເຕີຍ? ຫຍັງ? ເປັນແນວໃດ? ກໍເປັນແນວໃດ? ແນວນີ້ແຫຼະ. ຊື້ບອກຊື້ບລັອກກັນນຳເຈ້ແຫຼະເນາະ. ລົມນຳເພິ່ນ ໄດ້ບໍ່? ຊ່ອຍເອື້ອຍເທົ່າໃດ? ຊ່ອຍແດ່. ຊິຊ່ອຍເທົ່າໃດ? ຊ່ອຍໄດ້ຕິໃຫ້ ເພາະວ່າເຮົາກໍຍັງບໍ່ລອດຄືກັນ. ຄົນປູນກໍໄດ້ ຄົນປູນກໍໄດ້. ຈື່ໄວ້ເດີ ຈື່ໄວ້ເດີ. ຄົນປູນກໍໄດ້. ກ້ອຍປູນ. ຄັນມື້ເພິ່ນເຮັດແລ້ວ ອ້າຍບໍ່ເຫັນຈະຊ່ອຍລະວັງ ໄປຕຽມມາໂລດໂບຍໄມ້. ເຮົາກໍບໍ່ເຫັນຈະຊ່ອຍ ເຮົາກໍລະວັງ ປືນເຮົາມາຍິງຈະໂລດ. ໄມ້ແສບມາໂລດ ຍິງ. ເວົ້າດີເນາະ. ເອົາແລ້ວ ຢ້ານເດ້ ເພື່ອຢ້ານພຸ້ນນະ ໃຈເຢັນນະເຈົ້າເອີຍນະ ຢ້ານມາຫາໄດ້ນະ. ຢ້ານແລ້ວ ເຮົາຖືກຂູ່ ຖືກຂູ່ເລີຍ. ງານນີ້ມີຂູ່. ບໍ່ ຣີໂມດເຈົ້າຄືໄດ້ສອງອັນ ເຈົ້າໄດ້ແບບໃດ? ຫື? ຄືໄດ້ສອງອັນ ໄດ້ແບບໃດ? ເອົາໂຕອັນໂຕມັນເສຍຫັ້ນເດ້. ໂອ້ ແລ້ວເພິ່ນຝາກມາໃຫ້ອີກອັນໜຶ່ງເນາະ. ເອົາ ແລ້ວໂຕໂດນເດ້ ຝາກກັບແລ້ວ. ແບບໃດ? ເອົ້າ ຄືວ່າເພິ່ນຝາກມາໃຫ້ ແລ້ວໂຕມັນເສຍ ລວມກັນເປັນສອງອັນ. ໂອ້ ແມ່ນບໍ່? ເອົາ ໂຕໃໝ່ນີ້ເພອີກບໍ່? ເພ. ເອົາ ເປັນຫຍັງ? ບໍ່ ມັນດັບເອງມັນ. ດິນມື້ນະກັບມອນນິວກໍມາຍາວເລີຍ ຢູ່ຊື່ກໍດັບໄປເລີຍ. ຄັກບໍ່ໂຕນະ? ກໍຈັ່ງວ່າກໍດິນໜ້ອຍໜຶ່ງ ຍັງບໍ່ໄດ້ດິນຄັກ. ຍັງບໍ່ໄດ້ເບິ່ງ ແຕ່ວ່າມັນກໍຄັກຢູ່ ມັນຄູນ ອັນມັນຊູມໄດ້ຄືໂທລະສັບເລີຍ. ໂອ້ ຊູມໄດ້ຫວາ? ເຮົາບິນຂຶ້ນສູງໆແລ້ວ ສົມມຸດວ່າ ໃຫ້ເປັນ ເຮົາຢາກຊູມເບິ່ງຜູ້ສາວອາບນ້ຳ ແຈ້ງບໍ່? ເຮົາຊູມເຂົ້າໄດ້. ແຈ້ງບໍ່? ແຈ້ງ ແຈ້ງ. ບໍ່ໄດ້ແລ້ວ ຂ້ອຍບໍ່ໄປ ຈະຫຼິ້ນຜູ້ດຽວເລີຍ. ຊິໄດ້ເຝົ້ານຳ. ເອີ ຄັກຢູ່ ມີແຕ່ເອົາມາໃຫ້ຂ້ອຍກໍໄດ້ເດີ. ໄດ້ ມອບໄດ້ກໍໄດ້ ຣີໂມດຕາຍເນາະ. ຣີໂມດບໍ່ໄດ້ຕາຍ. ຣີໂມດບໍ່ໄດ້ຕາຍບໍ່? ຣີໂມດ ຊິມອບອີ່ຫຼີບໍ່ນີ້? ເອົາ ເຈົ້າຊິເອົາກໍຊິເອົາໃຫ້ ຣີໂມດເຮົາບໍ່ໄດ້ຕາຍ ແຂນບໍ່ມີໂຕໂດນຊື່ໆ ອັນມີໂຕໂດນຄື ຢາກໄດ້ກໍຢາກໄດ້ໂຕດີໆແຫຼະເນາະ. ລອງເບິ່ງລະ ສຽບໃສ່ໂທລະສັບແລ້ວກໍຫຼິ້ນຕອດໆແຕດໆ ບາງເທື່ອເວົ້າບໍ່ໄດ້ເດ້ ມັນໂຜ່ຂຶ້ນມາເດ້. ເອີ. ແຕ່ວ່າຝົນຕົກເດ້ນີ້ ຈັກມັນຊິຢູ່ແຈ້ ໄດ້ເນາະ ມັນຕົກອີ່ຫຼີແຫຼະ ຫອຍນະ. ມັນນະແລ້ວ ໂດນມັນຕົກແລ້ວ ໂດນຕົວມັນໄປນະ ແບັດມັນເບິດແຕ່ດົນແລ້ວ. ໄປຫາແມ. ໄປຫາແມ. ໂອ້ ຢ່າແຫຼະ ແຕ່ວ່າມັນຊິຍາກປານນັ້ນເນາະ ບໍ່ໃຊ້ດອກຂ້ອຍ. ປະກາດຕາມຫາ ໝູ່ເອົາ ປະກາດຕາມຫາຊິກໍໄດ້ເນາະ ໃຫ້ເພິ່ນຈັກ 10,000 ບາດ ເພາະວ່າໂດນເອົາມັນ 20,000. ຈຶ່ງຊິເອົາເງິນໄປໃສ 10,000 ບາດ? ຮະ? ເອົາເງິນໄປໃສ? ຈັ່ງວ່ານີ້ແຫຼະ ແສນສອງແສນນີ້ພໍວ່າຢູ່ເຮີ້ຍ. ຂາຍເສົານີ້ໄດ້ ຂາຍເສົາ ເຮົາກໍຊື້ຊິຂາຍ 9,000 ໄດ້ຢູ່ ຂ້ອຍຊິຕື່ມໃສ່ 1,000. ໄດ້ບໍ່? 1,000 ຊິຫາລັກເງິນນ້ອງເບວຕື່ມໃສ່. ເອົາເລີຍ ເຮົາກໍຊື້ ເງິນເຮງມາລັກເງິນຂ້ອຍ. ເຮົາກໍຊື້ພີ່ນ້ອງເອີຍ. ເອົາ ຫຍອກໆ ດີໃຈນຳເດີ. ເຄີຍກົກນີ້ຢາກຂາຍເລີຍ. ດີໃຈນຳ ດີໃຈນຳ. ໂດຍ. ເຈ້ເຕີຍແຫຼະ ລາວມີເງິນຫຼາຍ. ແມ່ນ. ເປັນໄດເຈ້ເຕີຍ? ຢ່າເວົ້າເຈ້ນະ ໂອ້ ອາຍຄົນເດ້. ບໍ່ໄດ້ອອກໄປ ບໍ່ໄດ້ອອກໄປສວນບໍ່ລະ? ອອກ ອອກ ອອກຢູ່ໃດ໋. ອອກໄປເຮັດຫຍັງຫັ້ນນະ? ເບິ່ງຫຍ້າເບິ່ງຍຸກ ກະມື້ໃດວັນທິດກະໄປເສຍ. ເສຍຫຍ້າເນາະ. ໄປເສຍຫຍ້າຢູ່ສວນ. ໄກບໍ່ເອີຍ? ບໍ່ໄກ ບໍ່ໄກ. ກໍຢາກໄປຢູ່ ຢາກໄປຢູ່. ໄປ. ຈັກໜ້ອຍກ່ອນ. ໄປ. ໄກບໍ່? ໄປທາງໃດ? ຂີ່ລົງທາງເຮືອນເຮົາ ແລ້ວກໍລົງໄປລຸ່ມໜອງລວມ ແລ້ວກໍຂ້າມຫ້ວຍແລ້ວ. ວິວດີ. ວິວດີໂຄດເລີດເລີຍ. ໂຄດເລີດເລີຍ. ແມ່ນບໍ່? ວິວດີແມ່ນບໍ່? ທຳມະຊາດ. ຄັກ ເກັບກູ້ລະເບີດໄວ້ຢູ່ນັ້ນແຫຼະ. ເຮີ້ຍ ມັນຊິບໍ່ມີລະເບີດແຕກແຖວນັ້ນບໍ່? ເອົ້າ ເຂົາຊິລະເບີດ ເຂົາກໍປະກາດເດ້. ຮະ? ເຂົາກໍປະກາດ ປະຊາຊົນອອກຈາກພື້ນທີ່ເດີ. ເປັນສວນໃຜ? ສວນເຈົ້າບໍ່? ສວນຂອງນ້ອງແມ່ ເປັນພີ່ນ້ອງກັນນີ້ແຫຼະ. ແຕ່ວ່າໄປຊ່ອຍເພິ່ນ. ເອົ້າ ໄປຊ່ອຍເພິ່ນ. ເອີ ແລ້ວໄປຊ່ອຍເພິ່ນ. ແມ່ນ. ໂຕເພິ່ນປູກຢາງຫັ້ນຫວາ? ເພິ່ນຢູ່ໄທ. ແມ່ນໆ ແບບເພິ່ນມີເວລາມາບົວລະບັດ ແລ້ວກໍເລີຍໄດ້ໄປຊ່ອຍເພິ່ນ ໃສ່ປຸຍ ລົກຫຍ້າ ກໍໄດ້ໄປໃສ່ນຳເພິ່ນ. ຢາງຫຼາຍບໍ່ລະ? ປະມານ 30 ຫາ 40 ນີ້ແຫຼະ. ມັນມີສອງສວນເດ້ ສວນໜຶ່ງເປັນສວນໃຫຍ່ ແລະແບ່ງເຄິ່ງກັນ ຕອນພໍ່ເຖົ້າເສຍນະ ແບ່ງເຄິ່ງກັນກັບອ້າຍ ແບ່ງເຄິ່ງກັນກັບຄົນໃນເຮືອນຫັ້ນແຫຼະ. ແລ້ວເໝົາມາປູກໃສ່ກໍໄດ້ປະມານ 30 ປາຍຕົ້ນນີ້ແຫຼະ. ແລະອີກສວນໜຶ່ງລະເປັນດິນຂອງລາວເອງ ໄດ້ຫຼາຍຢູ່. ເປັນສວນຢາງເນາະ. ເສຍຊິແລ້ວລະບໍ່ເອີຍ? ຍັງຊິແລ້ວ. ເສຍນັ້ນແຫຼະ ເສຍຫຍ້າ. ຍັງ ຍັງເຄິ່ງໜຶ່ງ ຍັງເຄິ່ງໜຶ່ງ. ເອີ ແລ້ວຊິພາກັນອອກໄປເສຍຫຍ້າຫວາ? ເພາະວ່າເສຍອ້ອມສວນ ອ້ອມກົກຊື່ນະ ບໍ່ໄດ້ດົນ. ເພາະລາວຕັດແບບຕັດໂຕມັນກົກໂຕມັນຍາວ ອອກເບິດເລີຍເດ້ຫຍ້າ. ມີແຕ່ເສຍເຮົາອອກ. ມີແຕ່ເຮົາໄປເສຍອອກເນາະ. ເອີ ລາແລ້ວພີ່ນ້ອງ. ເອີ ໄປແລ້ວບໍ່? ໂດຍ ໄປກ່ອນ. ຍັງຢູ່ນີ້. ສະບາຍດີເດີ ບ່າວບີ. ສະບາຍດີເດີ. ໄປທາງບໍ່ເປື້ອນບໍ່ລະ? ຝົນຕົກແນວນີ້. ບໍ່ ບໍ່ ບໍ່ເປື້ອນໄດ໋. ໄດ້ຢູ່ເນາະ. ຈອດລົດໄວ້ຢູ່ອັນຖຽງ. ຈອດລົດ ຕ້ອງໄດ້ຈອດລົດໄວ້ຢູ່ຖຽງລຸງເຮົາ. ລົດເຈົ້າຊິບໍ່ເສຍບໍ່? ກໍຍ່າງໄປ. ບໍ່ ບໍ່ເສຍ ບໍ່ເສຍ. ລົດໃໝ່ຊ້ຳພັດໃສ່ ອ້າຍໄຄຢູ່ ບໍ່ມີລົດ. ບໍ່ ລົດບໍ່ເສຍ ເພາະວ່າ ໂອ້ ເຄີຍຈອດໄວ້ຫັ້ນນະ ເຮົາຂຶ້ນມາໄວກະ ເພາະວ່າພວກເກັບກູ້ລະເບີດເຂົາຢູ່ຫຍັງເດ້ ເຂົາເຝົ້າໃຫ້ຢູ່. ແມ່ນຫວາ? ແມ່ນໆ ມື້ນະລຸງລືມກະແຈລົດ ລາວຍັງເກັບໄວ້ໃຫ້ໄດ໋. ຫາກ 3 ໂມງເພິ່ນເລີກວຽກ ເພິ່ນກະອອກເມືອ. ເພິ່ນຍັງເຮັດວຽກຢູ່ນະບໍ່ ສາເກັບກູ້ລະເບີດອີ່ຫຍັງ? ເຮັດວຽກຢູ່ ແຕ່ວ່າຢູ່ອີກອັນນະ. ໄກກັນບໍ່? ໄກ ໄກຢູ່ໜ້ອຍໜຶ່ງ ແຕ່ວ່າເຮົາເຮັດວຽກຂອງເຮົາໄດ້ຫັ້ນນະ. ແບບມັນໃກ້ກັບເພິ່ນຢູ່ ແຕ່ວ່າເພິ່ນອະນຸຍາດໃຫ້ເຮັດ. ມັນຊິບໍ່ອັນຕະລາຍບໍ່ເອີຍ? ບໍ່ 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 ບໍ່. ວ່າເປັນຕາຢ້ານແທ້ເນາະ ບຶ້ມຂຶ້ນນະ ໂອ້ ເບິດເລີຍ. ຍັງເບິດ. ໂອ້ ບໍ່ຍັງຮອດຊາກບໍ່ເອີຍ ບໍ່ແຮມລະເບີດ. ບໍ່ຢາກເຜົາບໍ່? ເປັນໃດຄວາມຮູ້ສຶກ ໄດ້ເຊົ່າເຮືອນ ໄດ້ເຊົ່າຮ້ານ? ກໍດີໃຈຫັ້ນແຫຼະ. ດີໃຈແບບໃດ? ດີໃຈ ພູມໃຈ ບໍ່ຄິດວ່າຊິໄດ້. ໃບເຕີຍເດ້ ຮູ້ສຶກແນວໃດ? ກໍດີໃຈນຳເພິ່ນ ເລີ່ມ ອັນນີ້ກໍເລີ່ມຕົ້ນທີ່ດີ ແບບໄດ້ເຊົ່າຮ້ານເດ້. ກໍຊິໄດ້ເຮັດຮ້ານ ເຮັດຈັ່ງໃດກໍ ໂອ້ ອະນາຄົດກໍໄດ້ມາຂາຍນຳກັນຫັ້ນແຫຼະ. ໃຜ ເຈົ້າບໍ່? ເຈົ້າຊິມາຢູ່ນີ້ບໍ່? ຟັງເບິ່ງ ເພາະວ່າເຮືອນກະຍັງປະຢູ່ຫັ້ນນະ ປະແມ່ຢູ່ຜູ້ດຽວ ເຮືອນກະຟັງເບິ່ງໄປແຫຼະ. ຟັງເບິ່ງ. ແມ່ນໆ ເພາະວ່າທາງເຮືອນກະຢ່າຄິດ ເອື້ອຍກະຄິດວ່າຈະເປີດຮ້ານຂາຍນ້ຳຫັ້ນແຫຼະ. ເຮືອນເຈົ້າຢູ່ແຄມທາງຫວາລະ? ບໍ່ ບໍ່ ຫຍັບລົງໄປ ແຕ່ວ່າແບບເດັກນ້ອຍຫຼາຍນະ ຢູ່ແຖວນັ້ນ. ເອີ ເປັນໝູ່ບ້ານ. ແມ່ນໆໆ. ຊິເປີດໃນເຮືອນຫັ້ນຫວາ? ຊິເປີດໃກ້ໆໃນເຮືອນແຫຼະ ດິນເຮືອນຫັ້ນແຫຼະ. ເພາະເຄີຍເປີດຮ້ານຂາຍນ້ຳມາກ່ອນເດ້. ໂອ້ ໄດ້ຂາຍດີບໍ່? ດີໆ ເພາະວ່າຕອນນັ້ນແມ່ເຮັດກາເຟແຊບໄດ໋ ລາວເຮັດ. ແມ່ນບໍ່? ແມ່ນ ຄົນຊື້ນຳລາວຫຼາຍຢູ່ ດຽວນີ້ລາວເຊົາແລ້ວ. ຕອນນັ້ນໄປຮັບເຄື່ອງຢູ່ທາດພະນົມມາຂາຍ ແບບພວກຂະໜົມ ໄຂ່ຫຍັງ ແບບໄຂ່ລູກ ໄຂ່ເຂົ້າ ໄຂ່ເຂົ້າຫຍັງປະມານນີ້ແຫຼະ. ເພິ່ນຮັບມາຂາຍ ກໍໄດ້ຂາຍຢູ່. ໂອເຄ ໄປຊະປະ ເຮົາຈຶ່ງອອກໄປສວນເນາະ. ດຽວຖ້າໄປເບິ່ງນຳກັນອີກບາດໜຶ່ງ ພີ່ນ້ອງ ບໍ່ເຄີຍໄປດອກ ກໍເປັນຄັ້ງແລກຫັ້ນແຫຼະ. ດຽວຖ້າຕິດຕາມເບິ່ງນຳກັນ. ໂອເຄ ສຳລັບຄລິບນີ້ລ່ຳລາເລີຍເດີເນາະ. ກໍດີໃຈນຳທາງນ້ອງໂບຫຼາຍໆ. ໂດຍ. ຖືວ່າໄດ້ເສົາແລ້ວເກົ້າຕົ້ນ. ເງິນນຳບ່າວບີກໍຍັງເຫຼືອ 900,000 ປາຍໆນີ້ແຫຼະ ພີ່ນ້ອງ. ຖ້າເອົາໄປຊື້ບລັອກກໍໄດ້ປະມານ 200 ກ້ອນ ປະມານນີ້ແຫຼະ. ມັນກໍຍັງບໍ່ພໍດອກ. ໂດຍ. ບລັອກກໍຄືຊິໄດ້ໃຊ້ຫຼາຍຢູ່. ໂດຍ. ປະມານ 700-800 ພຸ້ນແຫຼະ ບລັອກຫັ້ນນະ ປະມານນັ້ນແຫຼະ. ໂອເຄ ໄປ ສະບາຍດີປ້າລຸງເດີຫຼາຍເດີ. ສະບາຍດີເດີ. ບາຍບາຍ ພໍ່ແມ່ພີ່ນ້ອງ ໄປກ່ອນ.